ທ່ານຜູ້ຊົມທີ່ເຄົາລົບ, ສຳລັບກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ແມ່ນຈະໄດ້ໄຂຂຶ້ນໃນມໍ່ໆນີ້, ນັບວ່າເປັນນິມິດໝາຍທີ່ສຳຄັນໃນການຍົກລະດັບຄຸນນະພາບວຽກງານສື່ມວນຊົນຂອງລາວໃຫ້ມີຄວາມເປັນມືອາຊີບ, ທັນສະໄໝ, ຮັບໃຊ້ຜົນປະໂຫຍດຂອງປະເທດຊາດ ແລະ ປະຊາຊົນ, ພ້ອມທັງສາມາດເຜີຍແຜ່ບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສູ່ສາຍຕາສາກົນໄດ້ດີຍິ່ງຂຶ້ນ. ໃນໂອກາດການກະກຽມຄວາມພ້ອມໃຫ້ແກ່ການດຳເນີນກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈະຈັດຂຶ້ນໃນມໍ່ໆນີ້, ທີມຂ່າວໂທລະພາບແຫ່ງຊາດລາວ ໄດ້ມີໂອກາດສຳພາດທ່ານ ວັນນະສິນ ສິມມະວົງ ຜູ້ອຳນວຍການໃຫຍ່ສຳນັກຂ່າວສານປະເທດລາວວ່າ ກອງປະຊຸມຄັ້ງນີ້ຈະສາມາດຍົກລະດັບຄຸນນະພາບວຽກງານສື່ມວນຊົນລາວໃຫ້ດີຍິ່ງຂຶ້ນ, ເນື່ອງຈາກກອງປະຊຸມຈະໄດ້ຄົ້ນຄວ້າ ແລະ ຮ່າງມະຕິໃໝ່ ເພື່ອທົດແທນມະຕິເລກທີ 36/ກມສພ ທີ່ໄດ້ນຳໃຊ້ມາຕັ້ງແຕ່ປີ 1996. ຕະຫຼອດເກືອບ 30 ປີຜ່ານມາ, ສະພາບການດ້ານຂ່າວສານ, ເຕັກໂນໂລຊີ, ສື່ດິຈິຕອນ ແລະ ປັນຍາປະດິດ AI ໄດ້ປ່ຽນແປງຢ່າງໄວວາ. ດັ່ງນັ້ນ, ການມີສະຕິໃໝ່ຈະເປັນຂອບນະໂຍບາຍທີ່ທັນສະໄໝ ເພື່ອຊີ້ນຳວຽກງານສື່ມວນຊົນໃຫ້ສາມາດຮັບມືກັບຄວາມທ້າທາຍໃໝ່ ແລະ ນຳໃຊ້ໂອກາດໃໝ່ໄດ້ຢ່າງມີປະສິດທິຜົນ. ເກືອບ 30 ປີຜ່ານມາ, ມະຕິ 36 ໄດ້ເປັນກອບນະໂຍບາຍສຳຄັນໃນການນຳພາວຽກງານສື່ມວນຊົນ ແລະ ບັນລຸຜົນສຳຄັນຫຼາຍດ້ານ ຄື ຍົກລະດັບການນຳພາຂອງພັກ ແລະ ການຄຸ້ມຄອງຂອງລັດຕໍ່ວຽກງານສື່ມວນຊົນໃຫ້ມີເອກະພາບ. ສື່ມວນຊົນໄດ້ປະຕິບັດພາລະບົດບາດເປັນກະບອກສຽງຂອງພັກ, ລັດ ແລະ ປະຊາຊົນຢ່າງມີປະສິດທິຜົນ. ການເຜີຍແຜ່ນະໂຍບາຍ, ກົດໝາຍ ແລະ ການສ້າງຄວາມເປັນເອກະພາບດ້ານແນວຄິດໄດ້ຮັບການເສີມສ້າງ. ລະບົບສື່ມວນຊົນໄດ້ຂະຫຍາຍຕົວ ທັງວິທະຍຸ, ໂທລະພາບ, ໜັງສືພິມ ແລະ ສື່ອອນລາຍ. ບຸກຄະລາກອນສື່ມວນຊົນໄດ້ຮັບການສ້າງ, ບຳລຸງ ແລະ ຍົກລະດັບວິຊາຊີບຢ່າງຕໍ່ເນື່ອງ. ການໂຄສະນາພາບພົດຂອງລາວສູ່ສາກົນມີຄວາມເຂັ້ມແຂງຂຶ້ນ. ມະຕິດັ່ງກ່າວນັ້ນ ກໍຖືວ່າໄດ້ເປັນເຂັມຊີ້ທິດເຮືອນທາງເນາະ ໃຫ້ແກ່ເຫຼົ່າຮົບສື່ມວນຊົນຂອງເຮົານີ້ ໃນການປະຕິບັດໜ້າທີ່ຕະຫຼອດໄລຍະ 30 ກວ່າປີຜ່ານມາເນາະ. ກໍມີຫຼາຍອັນເນາະ ທີ່ໄດ້ສ້າງສັນຜົນງານນັ້ນແຫຼະ ອັນພົ້ນເດັ່ນຢູ່ໃນວຽກງານສື່ມວນຊົນຂອງພວກເຮົານີ້ ໃນຕະຫຼອດໄລຍະຜ່ານມາ. ດັ່ງນັ້ນຫັ້ນ ກອງປະຊຸມໃຫຍ່ຄັ້ງທີ 1 ຂອງວຽກງານສື່ມວນຊົນທົ່ວປະເທດນີ້ ມັນມີຄວາມໝາຍຄວາມສຳຄັນຫຼາຍ. ເຖິງວ່າເວລາມັນຈະດົນ ແຕ່ວ່າກໍຄິດວ່າມັນມີຄວາມຈຳເປັນ ມາຮອດປັດຈຸບັນນີ້ ພວກເຮົາຕ້ອງໄດ້ທົບທວນຄືນເນາະ ໄດ້ຕີລາຄາຄືນວ່າຜົນໃນການຈັດຕັ້ງປະຕິບັດມະຕິດັ່ງກ່າວນັ້ນເນາະ ໄດ້ມີຜົນໄດ້ຮັບແນວໃດເນາະ ຍັງມີຈຸດອ່ອນຄ້າງຄາແນວໃດ. ອັນນີ້ນີ້ແນ່ນອນແລ້ວວ່າພວກເຮົາຕ້ອງໄດ້ມີການປັບຕົວເນາະ ຕ້ອງໄດ້ມີມະຕິໃໝ່ຫັ້ນແຫຼະ ຄັນຊິເວົ້າແລ້ວກໍຕ້ອງໄດ້ມີມະຕິໃໝ່. ເພາະວ່າເນື້ອໃນຈິດໃຈຂອງກອງປະຊຸມຄັ້ງທີ 1 ນີ້ ກໍເປັນການທົບທວນຄືນໝົດຫັ້ນແຫຼະເນາະ ວ່າຕະຫຼອດໄລຍະ 76 ປີນີ້ ສື່ມວນຊົນຂອງພວກເຮົານີ້ໄດ້ເຮັດຫຍັງແດ່ ມີຜົນງານອັນໃດແດ່ ຍັງມີຂໍ້ຄົງຄ້າງອັນໃດ ແລະ ພວກເຮົາຊິສືບຕໍ່ພັດທະນາແນວໃດ. ສຳລັບການພັດທະນາວຽກງານສື່ມວນຊົນໃນໄລຍະຕໍ່ໜ້າ ຈະຍຶດໝັ້ນແນວທາງການນຳພາຂອງພັກ ຄວບຄູ່ກັບການປັບຕົວໃຫ້ທັນກັບການປ່ຽນແປງຂອງເຕັກໂນໂລຊີ ແລະ ສະພາບການສື່ສານໃນຍຸກດິຈິຕອນ, ໂດຍຈະສຸມໃສ່ບາງຍຸດທະສາດຫຼັກ ຄື ຍົກລະດັບການປ່ຽນຜ່ານສູ່ດິຈິຕອນ, ພັດທະນາສື່ໃຫ້ເປັນສື່ດິຈິຕອນຫຼາຍເວທີ, ນຳໃຊ້ AI, Big Data ແລະ ເຕັກໂນໂລຊີໃໝ່ໆ ເພື່ອຍົກລະດັບການຜະລິດ ແລະ ເຜີຍແຜ່ຂ່າວສານ, ພັດທະນາບຸກຄະລາກອນສື່ມວນຊົນ, ສ້າງນັກຂ່າວ ແລະ ຜູ້ປະກອບວິຊາຊີບສື່ໃຫ້ມີຄວາມຮູ້ທັນສະໄໝ, ມີຈັນຍາບັນ, ທັກສະດິຈິຕອນ, ຄວາມສາມາດດ້ານພາສາ ແລະ ການນຳໃຊ້ AI ຢ່າງມີຄວາມຮັບຜິດຊອບ, ຍົກລະດັບຄຸນນະພາບເນື້ອຫາ, ຜະລິດເນື້ອຫາທີ່ຖືກຕ້ອງ, ວ່ອງໄວ, ໜ້າເຊື່ອຖື ແລະ ຕອບສະໜອງຄວາມຕ້ອງການຂອງປະຊາຊົນ, ພ້ອມທັງເພີ່ມເນື້ອຫາສ້າງສັນ ແລະ ການສື່ສານໃນຫຼາຍພາສາ ເພື່ອນຳສະເໜີພາບພົດຂອງລາວສູ່ສາກົນ, ປັບປຸງກົນໄກ ແລະ ລະບົບບໍລິຫານ, ປັບປຸງກົດໝາຍ, ນະໂຍບາຍ, ກົນໄກການເງິນ ແລະ ໂຄງສ້າງອົງການສື່ ເພື່ອໃຫ້ມີຄວາມຄ່ອງຕົວ, ທັນສະໄໝ, ເພື່ອໃຫ້ສາມາດເຊື່ອມໂຍງ ຫຼື ສາມາດແຂ່ງຂັນໄດ້, ເພີ່ມທະວີການຮ່ວມມືສາກົນ, ຂະຫຍາຍການຮ່ວມມືກັບອົງການສື່ຂອງປະເທດຕ່າງໆ ແລະ ອົງການສາກົນ ເພື່ອແລກປ່ຽນປະສົບການ, ພັດທະນາບຸກຄະລາກອນ ແລະ ຍົກລະດັບຄວາມສາມາດຂອງສື່ມວນຊົນລາວ. ຂ້າພະເຈົ້າຄິດວ່າມັນຕ້ອງໄດ້ເລັ່ງໃສ່ໃນການພັດທະນາບຸກຄະລາກອນ ເພື່ອຮອງຮັບກັບເງື່ອນໄຂໃໝ່, ໂດຍສະເພາະແມ່ນເງື່ອນໄຂຫັນໄປສູ່ດິຈິຕອນນີ້ເນາະ. ອັນນີ້ນີ້ສຳຄັນຫຼາຍ. ດັ່ງນັ້ນຫັ້ນ ເປັນບັນຫາທີ່ໜ້າຄິດ ແລະ ກໍໜ້າທີ່ວ່າຕ້ອງໄດ້ເອົາໃຈໃສ່ເປັນພິເສດໃນເລື່ອງບຸກຄະລາກອນນະ ເພື່ອຮອງຮັບໃຫ້ແກ່ການຫັນປ່ຽນໄປສູ່ລະບົບດິຈິຕອນນີ້. ເພາະມາຮອດທຸກມື້ນີ້ ບຸກຄະລາກອນຂອງພວກເຮົາກໍຄືພວກເຮົາຮູ້ນຳກັນ ສະພາບທັງໝົດນີ້ ກໍຖືວ່ານັບມື້ນັບຫຼຸດນ້ອຍຖອຍລົງທາງດ້ານຈຳນວນເນາະ. ທາງດ້ານຄຸນນະພາບນີ້ມັນເພິ່ນຮຽກຮ້ອງໃຫ້ຕ້ອງມີຄຸນນະພາບສູງ ໃຫ້ມັນທັນກັບຍຸກກັບສະໄໝນະ. ພ້ອມດຽວກັນນັ້ນ ຖັນແຖວສື່ມວນຊົນພວກເຮົານີ້ຍັງຂາດບໍ່ໄດ້ແມ່ນເລື່ອງແນວຄິດທິດສະດີເນາະ, ອັນນີ້ສຳຄັນຫຼາຍ. ດັ່ງນັ້ນຫັ້ນ ໜ້າເປັນຫ່ວງກ່ຽວກັບເລື່ອງການພັດທະນາບຸກຄະລາກອນ. ດັ່ງນັ້ນພວກເຮົາຕ້ອງໄດ້ເອົາໃຈໃສ່ແທ້ໆນີ້, ແຕ່ວ່າພັກລັດຂັ້ນເທິງເພິ່ນກໍເຫັນໄດ້ແລ້ວວ່າພວກເຮົາຕ້ອງໄດ້ເລັ່ງໃສ່, ຊິປ່ຽນຊິຫັນຫຍັງກໍຕາມ, ແຕ່ວ່າອັນອື່ນກໍຈຳເປັນຄືກັນ, ແຕ່ວ່າສຳຄັນທີ່ສຸດແມ່ນບຸກຄະລາກອນນີ້ ພວກເຮົາຕ້ອງມີຄວາມພ້ອມ ແລະ ຕ້ອງມີຄວາມພ້ອມໃນລະດັບອັນແນ່ນອນເນາະ ເພື່ອຈະກ້າວໄປສູ່ໃນການຫັນປ່ຽນໄປສູ່ລະບົບດິຈິຕອນນີ້. ນອກຈາກບຸກຄະລາກອນແລ້ວ ເລື່ອງພື້ນຖານໂຄງລ່າງອີ່ຫຍັງຕ່າງໆນີ້ກໍແນ່ນອນແລ້ວ ມັນຕ້ອງໄດ້ມີການລົງທຶນລົງຮອນໃຫ້ມັນທັນກັບຍຸກກັບສະໄໝວ່າຊັ້ນຊະເນາະ, ເຕັກໂນໂລຊີໃໝ່ໆ ຄືໄທເຮົານີ້ເວົ້າໝົດແຫຼະ ເລື່ອງວັດຖຸອຸປະກອນພື້ນຖານ ວັດຖຸເຕັກນິກອີ່ຫຍັງຕ່າງໆນີ້ ມັນກໍຍັງເປັນ ເອີ້ນວ່າບໍ່ເປັນລະບົບເນາະ, ຍັງມີເກົ່າແດ່ ມີໃໝ່ແດ່. ຊິໃຫ້ມັນຕອບສະໜອງເຊິ່ງກັນແລະກັນໄດ້ນີ້ກໍມີຄວາມຫຍຸ້ງຍາກ. ດັ່ງນັ້ນຫັ້ນ ການຫັນປ່ຽນມັນຕ້ອງເປັນລະບົບໃນລະດັບທີ່ແນ່ນອນ. ອັນນີ້ຂ້າພະເຈົ້າຄິດວ່າ ໜຶ່ງແມ່ນບຸກຄະລາກອນ, ສອງມາລະລະບົບເລື່ອງວັດຖຸອຸປະກອນເນາະ, ວັດຖຸເຕັກນິກນີ້ກໍຕ້ອງໄດ້ໃຫ້ມັນສົມຄູ່. ສຳລັບເປົ້າໝາຍຂອງສຳນັກຂ່າວສານປະເທດລາວ ຄືການສ້າງສື່ມວນຊົນລາວໃຫ້ມີຄວາມເປັນມືອາຊີບ, ທັນສະໄໝ, ໜ້າເຊື່ອຖື, ປັບຕົວທັນກັບຍຸກດິຈິຕອນ ແລະ ຍັງຄົງປະຕິບັດພາລະບົດບາດເປັນກະບອກສຽງຂອງພັກ, ລັດ ແລະ ປະຊາຊົນ, ພ້ອມທັງເຜີຍແຜ່ບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ເປັນທີ່ຮູ້ຈັກຫຼາຍຂຶ້ນໃນເວທີພາກພື້ນ ແລະ ສາກົນ.